ມື້ນີ້ບໍ່ມີຫຍັງຫຼາຍ ຈະມາໂພສຂາຍໄອດີເກມສຳລອງ. ຖ້າຄົນທີ່ຕິດຕາມເຮົາມາກໍໜ້າຈະຮູ້ເນາະວ່າເຮົາມີສາມໄອດີ ມີໄອດີຫຼັກໄອດີໜຶ່ງ ແລະ ໄອດີສຳລອງສອງໄອດີ. ສ່ວນໄອດີສຳລອງໄອດີທີໜຶ່ງແມ່ນຂາຍອອກແລ້ວ ຍັງແຕ່ໄອດີສຳລອງໄອດີໂຕນີ້. ໄອດີນີ້ມີໂຕລະຄອນ 93 ໂຕ ແລະ ມີສະກິນ 232 ສະກິນ, ແຕ່ຖ້າແລກເອົາຮັນເຕີ ແລະ ລີເຈນ ສະກິນກໍຈະເພີ່ມເປັນ 235 ຫຼື 234 ແລະ ສາມາດແລກເອົາເຊຊິລຽນໄດ້ນຳໂຕລະຄອນ. ສຸ່ມຮັນເຕີອີກສີ່ຄັ້ງກໍໜ້າຈະໄດ້ຕົວຟຣີ 10 ໃບ ມາສຸ່ມແລ້ວກໍໄປແລກເອົາ 120 ແຕ້ມ ເອົາເຊຊິລຽນໂຕລະຄອນໜຶ່ງໂຕ. ໂຕລະຄອນມີ 94 ສ່ວນໂຕນີ້ແມ່ນແຕ້ມລີເຈນມີ 340 ແຕ້ມ ສາມາດແລກລີເຈນໄດ້ເກືອບສອງໂຕ. ສົມມຸດເຮົາແລກເອົາຈອນສັນໜຶ່ງໂຕ ເຮົາກໍຍັງຈະເຫຼືອເສດອີກປະມານ 140 ເສດ, ເຕີມເພີ່ມໄປອີກປະມານ 3-4 ພັນເພັດ ກໍໜ້າຈະໄດ້ 60 ແຕ້ມ ຫຼືອາດຈະບໍ່ຮອດພຸ້ນ ກໍສາມາດແລກລີເຈນໄດ້ເພີ່ມໜຶ່ງໂຕ. ສະເພາະແຕ້ມທີ່ແລກລີເຈນ ແລະ ແຕ້ມແລກຮັນເຕີຫັ້ນ ຖ້າພວກເຈົ້າເຕີມເອງກໍເກີນແລ້ວ 4-5 ລ້ານ ແລະ ເຮົາໃຫ້ສິດທິພິເສດຢູ່ແຄນເຮົາໄດ້ນຳ. ບໍ່ຄ່ອຍມີຄົນດອກເນາະ ແຄນເຮົາບໍ່ຄ່ອຍຮັບຄົນ. ແຕ້ມລີເຈນຊົ່ວຊິໄດ້ 340 ແຕ້ມຫັ້ນ ເຮົາໃຊ້ເພັດໄປປະມານ 20,000 ກວ່າ ແລະ ຮັນເຕີ ເອກຮັນເຕີ ກວ່າຊິໄດ້ແຕ້ມສ່ຳນັ້ນ ເຮົາກໍໃຊ້ເພັດໄປປະມານ 3,000 ກວ່າເຊັ່ນກັນ ລວມກັນກໍເກືອບ 30,000 ເພັດ ລີເຈນ ແລະ ຮັນເຕີ. ເວົ້າງ່າຍໆ ເກີນ 4-5 ລ້ານແນ່ນອນ ຄັນໄປເຕີມເອງ ເພາະພວກແຕ້ມທີ່ໃຊ້ແລກ. ນີ້ເປັນໄອດີສຳລອງ ເຮົາບໍ່ຄ່ອຍໄດ້ຫຼິ້ນ ກໍເລີຍບໍ່ມີຕົວລະຄອນຕິດທັອບປານໃດ ແລະ ອັດຕາຊະນະກໍຖືວ່າຕ່ຳພໍສົມຄວນ 60-50% ເພາະວ່າເຮົາເປັນສາຍເຕີມເນາະ ບໍ່ແມ່ນສາຍຫຼິ້ນໂຫດ ແຕ່ກໍພໍຫຼິ້ນຖູໆໄຖໆໄດ້ຢູ່. ມັນກໍຂຶ້ນນຳຫຼາຍປັດໄຈ ຂຶ້ນນຳທີມ ຂຶ້ນນຳເຮົາເອງແດ່. ອັນນີ້ກອບອາວາຕາກໍມີບໍ່ຫຼາຍ ແຕ່ເຮົາຫຼິ້ນມາດົນກໍອາດຈະມີພໍສົມຄວນໜ້ອຍໜຶ່ງ. ທີ່ຈິງລືມຖ່າຍໃຫ້ເບິ່ງ ເຮົາເຕີມແພັກລາຍສັບດາໄປທັງໝົດ 10 ແພັກ ສາມາດຮັບມື້ລະ 20 ເພັດໄດ້ 70 ມື້. ຖ້າເຈົ້າສະສົມໄປເລື້ອຍໆ ກໍໜ້າຈະໄດ້ປະມານ 1,400 ເພັດ. ຖ້າພວກເຈົ້າໄປເຕີມເອງແພັກລາຍສັບດາ 10 ແພັກ ກໍຊິຢູ່ປະມານ 20 ໂດລາ 20 ໂດລາກໍຊິປະມານ 450,000 ແຕ່ອັນນີ້ເຮົາເຕີມໄວ້ໃຫ້ແລ້ວ ຫາຮັບເພັດໄປແຕ່ລະມື້ໄດ້ເລີຍ 1,400 ເພັດ 70 ມື້ ມື້ລະ 20 ເພັດ ແລ້ວກໍໄດ້ເພັດສີເຫຼືອງຫັ້ນນຳ ມື້ລະ 10 ເພັດ ເຂົາເອີ້ນເພັດເຫຼືອງ ຫຼື ດາວເຫຼືອງພຸ້ນລະ. ຮັບ 70 ມື້ກໍຊິໄດ້ປະມານ 700 ແຕ້ມ ກໍສ່ຳ 700 ເພັດຫັ້ນແຫຼະ ໄປໝູນວົງລໍ້ຈອນສັນຫັ້ນໄດ້ເພີ່ມອີກ. ເວົ້າງ່າຍໆ ກໍວົງລໍ້ລີເຈນຫັ້ນແຫຼະ. ສະກິນອີ່ຫຍັງຕ່າງໆ ກໍປະມານນີ້ແຫຼະ ບໍ່ມີຫຼາຍປານໃດດອກ 230 ປາຍສະກິນ ແລະ ສາມາດແລກເພີ່ມໄດ້ຕາມທີ່ເຮົາແຈ້ງໄປ. ນີ້ເວລາເຮົາເຂົ້າໜ້າລັອບບີ້ ມັນຊິມີກອບສີທອງ ເພາະວ່າຄໍເລັກຊັນເຮົາມັນຮອດແລ້ວ. ສ່ວນລາຄາແມ່ນຂາຍປະມານ 4 ລ້ານກີບ ຫຼື ປະມານ 6,500 ບາດ ຫຼືວ່າ 6,300 ນີ້ແຫຼະ ບໍ່ໝັ້ນໃຈ. ຖ້າຜູ້ໃດຄິດວ່າບໍ່ຄຸ້ມ ກໍລອງໄປເລື່ອນຊື້ນຳພໍ່ຄ້າໃນກຸ່ມກໍໄດ້ ພໍ່ຄ້າໃນກຸ່ມເຂົາເຈົ້າໂພສຂາຍກໍຫຼາຍ ແຖມລາຄາຖືກກວ່າຂອງເຮົາອີກ. ແຕ່ວ່າຖ້າຊື້ນຳເຮົາ ໝັ້ນໃຈໄດ້ ປອດໄພແນ່ນອນ ບໍ່ເຄີຍຜ່ານມືພໍ່ຄ້າ ຫຼືວ່າມືໃຜມາກ່ອນ. ເປັນໄອດີເຮົາສ້າງເອງ ຫຼິ້ນເອງ ເຕີມເກມກໍເຕີມຜ່ານແຕ່ຄູດ້າຊັອບ ແລະ ມາສເຕີກາດ ເຕີມຜ່ານໂຕເກມ ແລະ ຄູດ້າຊັອບເທົ່ານັ້ນ. ຢ້ຳອີກເທື່ອໜຶ່ງເນາະ ລາຄາ 4 ລ້ານກີບ ຫຼືວ່າ 6,000 ປາຍບາດ. ຖ້າຄິດວ່າບໍ່ຄຸ້ມກໍລອງໄປເຕີມເອງເບິ່ງເນາະ ເພາະວ່າແຕ້ມລີເຈນກໍມີ 340 ແຕ້ມ ແລ້ວກໍແຕ້ມຮັນເຕີກໍມີ ສາມາດແລກສະກິນໄດ້ຕາມໃຈ ມັກສະກິນໃດແລກໄດ້ເລີຍ. ແລກສະກິນລີເຈນໄດ້ເກືອບສອງສະກິນ ແລະ ແລກສະກິນຮັນເຕີໄດ້ອີກໜຶ່ງສະກິນ ເລືອກໄດ້ຕາມໃຈ. ແລ້ວກໍມີເພັດໃນໂຕໃຫ້ອີກ 70 ມື້ ຮັບໄດ້ມື້ລະ 20 ເພັດ 70 ມື້ກໍ 1,400 ເພັດອີກ. ທ້ອນສະສົມໄວ້ຊື້ແສງດາວ ຫຼືວ່າທ້ອນສະສົມໄວ້ສຸ່ມອັນອື່ນຫຼິ້ນກໍຍັງໄດ້. ສ່ວນອັນນີ້ແມ່ນພວກເອຟເຟັກຕ່າງໆ ເອັມເບມ ອີ່ຫຍັງກໍເຕັມເບິດເດີ 6 ເວວ 60 ຕັນເບິດ. ພວກນີ້ກໍມີບໍ່ຫຼາຍປານໃດດອກ ພວກເອຟເຟັກຕ່າງໆ ເພາະວ່າເຮົາບໍ່ຄ່ອຍໄດ້ຫຼິ້ນ ເຮົາຫຼິ້ນແຕ່ໄອດີຫຼັກ ເຮົາເປັນຫຼັກເລີຍ. ໄອດີສຳລອງສ່ວນຫຼາຍເຮົາເອົາໄວ້ມາເຕີມສຸ່ມຫຼິ້ນຊື່ໆ ພວກບັດຟຣີມາ ຖ້າມັນບໍ່ພໍກໍເຕີມເພັດສຸ່ມຫຼິ້ນຕໍ່ຊີ້ນະ ກໍເລີຍວ່າບໍ່ໄດ້ສຸ່ມເອົາອີ່ຫຍັງຈິງຈັງສຳລັບໄອດີສຳລອງ. ພວກຮູບປັ້ນຕ່າງໆກໍມີພໍປະມານ. ສຳລັບໃຜທີ່ສົນໃຈສາມາດທັກຫາເພຈເຮົາໄດ້ເລີຍ ມິສເຕີບອດເກມເມີ ຊື່ດຽວກັບຕິກຕັອກຫັ້ນແຫຼະ ຫຼືວ່າທັກເບີວັອດແອັບມາກໍໄດ້ 58492042. ສາມາດມາເບິ່ງໂຕຈິງໄດ້ຢູ່ນະຄອນຫຼວງ ຫຼືວ່າຄົນຢູ່ຕ່າງແຂວງກໍສາມາດສົ່ງເມວມາໃຫ້ເຮົາປ່ຽນເມວໃຫ້ກໍໄດ້. ໂອນແລ້ວຈຶ່ງປ່ຽນເມວເດີ. ຜູ້ຊື້ໄອດີສຳລອງ ໄອດີທີໜຶ່ງ ເຮົາຊື້ 6 ລ້ານກີບຫັ້ນ ລາວກໍໂອນໃຫ້ກ່ອນ ແລ້ວລາວກໍສົ່ງເມວມາໃຫ້ປ່ຽນຄືກັນ. ເຊື່ອໃຈໄດ້ໂລດເນາະ ເຮົາມີຮ້ານຄອມເຮົາອີກ ສາມາດເຊັກປະຫວັດການຊື້ຂາຍເຮົາໄດ້ທາງຮ້ານຄອມພິວເຕີເຮົາເລີຍ. ມິສເຕີບອດຈຳໜ່າຍຄອມພິວເຕີ ພິມໄປໃນເຟສບຸກ ມັນກໍຈະຂຶ້ນໃຫ້ເລີຍ. ເພຈແທ້ມີຜູ້ຕິດຕາມປະມານ 4,000 ກວ່າ ມີປະຫວັດການຊື້ຂາຍທາງປັກໝຸດເພຈເຮົາຫັ້ນແຫຼະເນາະ. ສະຖານທີ່ຢູ່ບ້ານນາຊັບ ເມືອງນາຊາຍທອງ ແຂວງນະຄອນຫຼວງວຽງຈັນ. ຖ້າຜູ້ໃດຢາກອຸດໜູນຄອມກໍແຊັດຊື້ມາໄດ້ເນາະ. ຮັບປະກອບຄອມ ຮັບຈັດສະເປັກຄອມ ຮັບອັບເກຣດຄອມ ຮັບອະນາໄມຄອມ ຮັບລົງວິນໂດໂປຣແກຣມ ແລະ ຍັງຮັບເທີນຄອມເກົ່າມາເປັນຄອມໃໝ່. ໂຕລະຄອນທີ່ຍັງບໍ່ມີກໍຕາມທີ່ເຮົາໃຫ້ເບິ່ງໄປ ແລະ ເຮົາຍັງມີແຖມທ້າຍໃຫ້ເບິ່ງອີກ. ສຳລັບຄົນທີ່ບໍ່ເຊື່ອວ່າມັນຄຸ້ມຄ່າ ມາສຸ່ມໃຫ້ເບິ່ງແຖມທ້າຍ. ອັນນີ້ຄລິບກ່ອນໜ້າທີ່ເຮົາຈະມາອັດຄລິບຂາຍ ຕັ້ງຖ່າຍໄວ້ ລືມເອົາລົງ. ແຕ້ມຂາດໄປປະມານ 130 ແຕ້ມ 130 ແຕ້ມນີ້ເຮົາໃຊ້ໄປ 800 ເພັດຈຶ່ງໄດ້ 130 ແຕ້ມ. ສະນັ້ນເຮົາໃຊ້ໄປເກີນ 3,000 ເພັດແນ່ນອນ ກັບ 1,200 ແຕ້ມທີ່ມາໃຊ້ແລກຮັນເຕີໄດ້ໜຶ່ງໂຕນີ້ ເພາະວ່າຕົວຟຣີສອງຮອບກໍໄດ້ 60 ຕົວ ໃຊ້ເພັດສຸ່ມໄປອີກ 50 ປາຍຄັ້ງ ເກືອບ 60 ຄັ້ງ ແລະ ກໍອາດຈະສຸ່ມອີກສີ່ຄັ້ງໃຫ້ມັນເປັນ 130 ຄັ້ງ ເພື່ອໃຫ້ມັນໄດ້ຕົວຟຣີອີກ 10 ຕົວ ສຸ່ມໃຫ້ມັນແຕ້ມເພີ່ມອີກຈັກ 130 ແຕ້ມ ໃຫ້ມັນເປັນປະມານ 1,330 ເພື່ອໄປແລກເອົາຕົວລະຄອນເຊຊິລຽນຕື່ມ. ຈັກຊິຮອດຫຼືບໍ່ຮອດແຫຼະ ຄົນທີ່ຊື້ໄປເທົ່ານັ້ນຈຶ່ງຈະຮູ້ວ່າແຕ້ມຈະຮອດບໍ່ 1,330 ແຕ້ມ ເພາະໃນການໃຊ້ແລກເຊຊິລຽນໜ້າຈະ 120 ແຕ້ມນີ້ແຫຼະ ຕົວລະຄອນ ແລ້ວກໍແລກຮັນເຕີອີກ 1,200. ສົນໃຈແທ້ໆ ຕິດຕໍ່ຫາເບີວັອດແອັບ 58492042.